ຮາໂລ ສະບາຍດີໝູ່ຄູ່ ມື້ນີ້ຂ້າພະເຈົ້າ ກຳກະປອກກະແປັກ ຊິພາມາເບິ່ງການຈັບກຸ້ງຂ້າງບໍ່ເນາະ ເຊິ່ງວ່າກຸ້ງນະຊິມີຈຳນວນຫຼາຍປານໃດ ກະຖ້າເບິ່ງຖ້າຊົມນຳກັນ. ນີ້ ອັນນີ້ກະຄືບັນຍາກາດຮອບໆບໍ່ກຸ້ງເນາະ. ນີ້ກະຈະເປັນທີມງານທີ່ເປີດປະຕູນ້ຳເນາະ ເພື່ອຈັບເອົາກຸ້ງ ຈະເປັນທີມງານມືອາຊີບ. ນີ້ ອັນນີ້ກະເປັນຈຳນວນກຸ້ງທີ່ຍັງຫຼົງເຫຼືອຢູ່ເນາະ ເຊິ່ງເພິ່ນກະຈະໄດ້ລາກລົງໜ້າປະຕູ ແລ້ວກະຈະມີຖົງອວນຢູ່ທ້າຍປະຕູເນາະ ເຊິ່ງຂ້າພະເຈົ້າບໍ່ໄດ້ຖ່າຍໃຫ້ເບິ່ງ ຄືໂຕ່ງບ້ານເຮົານະ. ເພິ່ນກະຈະລາກເຂົ້າໄປໃນໜ້າປະຕູໃຫ້ມັນໄຫຼລົງໄປ. ມາບັດນີ້ຂ້າພະເຈົ້າຈະພາລົງມາເບິ່ງບັນຍາກາດຢູ່ກົ້ນບໍ່ເນາະ ອັນວ່າມັນຊິເປັນແນວໃດ. ອັນທີ່ເຫັນແວບໆກະແມ່ນເຈົ້າຂອງບໍ່ເນາະ ເພິ່ນຊື່ວ່າທ້າວຕ້ອມ ກຳລັງຕຶກກຸ້ງຢູ່ນານາ. ອັນນີ້ກະຈະເປັນບັນຍາກາດກົ້ນບໍ່ນີ້. ອັນນີ້ກະກຸ້ງທີ່ມັນບໍ່ລົງໄປໜ້າປະຕູເນາະ ເຮົາກະຈະໄດ້ເອົາແຫມາຂວ້າງຕຶກເອົາ. ນີ້ ຍັງຫຼາຍເຕີບ ໝູ່ຄູ່ ປະມານ 40-50 ໂລນີ້ແຫຼະ. ນີ້ ໃສໆເລີຍ ນີ້ ສົດໆ ເຕັ້ນດາວໆ ໃສຈິງເລີຍ ກຸ້ງຂາວ ໝູ່ຄູ່ເອີຍ ຫັກຄໍຈ້ຳແຈ່ວເດ້ເນາະ. ແລະເພິ່ນກະຈະໂຊສີມືໃນການຫວ່ານແຫເນາະ. ໝານອີ່ຫຼີ ໝານອີ່ຫຼີ. ພີ່ກັກກະຕະເພງໄປເອົາທາງນອກບໍ່? ເອົາເຂົ້າໄປໃຊ່ຊະ. ໂອ້ ຝີມື ຄຸ້ມເປັນຄຸ້ມບາດດຽວ. ກຸ້ງໃຫຍ່ ອັນນີ້ກຸ້ງນ້ອຍນະ. ເປຍສະຢູ່ນະ ໃສ່ສວຍໆ. ສົດໆ ສົດໆ. ບໍ່ໄດ້ຈົດ ຈະບອກເຂົາມາຈົດຊ້ຳ. ທີ່ເຫັນຢູ່ນີ້ກະກຸ້ງເນາະ ທີ່ຍັງຄ້າງກະຍັງຫຼວງຍັງຫຼາຍຢູ່. ນີ້ແຫຼະ ເພິ່ນກະຈະຫວ່ານລົງໄປອີກເທື່ອໜຶ່ງ ວາບ ຖືວ່າຜ່ານ ຜ່ານການຫວ່ານແຫເນາະ. ຫຼັບຕາຕຶກຍັງຖືກ. ໝົດແລ້ວວ່າຊັ້ນນະປະຕູ ໝົດໂຕໝົດຄັກ. ອ້າວ ຂຶ້ນມາແລ້ວເນາະ ເຕັມແຫເນາະ ປະມານ 2-3 ໂລເນາະ. ນີ້ໃສ່ກະຊາມ ນີ້ເຫັນແລ້ວສົມປາກ ເຫຼົ້າຂາວເດ້ເນາະ ກິນກັບ ນີ້ ຈັກພຽງຢ່າງໃດ ໄມ້ກະເຕັມອາຍະຢູ່ກະຊາມ. ເອີຍ ເບິ່ງທາງໝູ່ຄູ່ ໄຊນີ້ກະຈະປະມານ 50 ກວ່າໂຕໂລເນາະ ໄຊສະເລ່ຍມັນທີ່ຊັ່ງຕາຊັ່ງ. ຫຼັງຈາກທີ່ເບິ່ງບ່າວເຖົ້າຕຶກຫຼາຍເທື່ອເນາະ ເຮົາກະເມື່ອຍເບິ່ງເນາະ ຈັກຊິເຮັດຫຍັງ ກະມາງົມໆກຸ້ງຫຼິ້ນເບິ່ງ. ນີ້ໆ ໂອ້ຍ ຈະແມ່ນຈັບຍາກຈັບຊາແທ້ນີ້ ຫຼອນມຶງເອີຍ ຈັບບໍ່ໄດ້ຈັກເທື່ອ. ຢ່າແຫຼະ ບໍ່ຕາຍງ່າຍ ໃຫ້ພໍ່ເຖົ້າຕຶກຊະ. ນີ້ ຈັບໄດ້ແລ້ວ ແດງສີດໆເລີຍ. ແຮ່ພັບ ປະມານປານໃດເລີຍ. ແມ່ນບໍ່ລະ ມັນຄຸນນະພາບ. ສຽງລົດ ໂອ້ ຂະໜາດເລີຍ 11 ຕັນແທ້ໆ 10 ຕັນ. ຍັງເຫຼືອຫຼາຍອີ່ຫຼີ ດຽວເຮົາຈະພາມາເບິ່ງໃກ້ໆໝູ່ຄູ່. ອັນນີ້ກໍຈະເປັນທີມງານທີ່ຈັບກຸ້ງໂດຍສະເພາະເນາະ ທີ່ວ່າເຖົ້າແກ່ຈ້າງ ຫຼືວ່າຄົນອື່ນ ທີ່ເວລາຈັບກຸ້ງແລ້ວເຂົາຈະຈ້າງໃຫ້ທີມງານນີ້ໄປຈັບໂດຍສະເພາະ. ນີ້ ລອຍຫຼາຍໆ ຫຼາຍນະ ກຸ້ງທັງນັ້ນ ຍັງເຫຼືອປະມານ 200-300 ໂລໄດ້ແຫຼະ ເພາະວ່າເຂົາເຈົ້າຍັງຊິລາກອີກສອງສາມເທື່ອ ລາກແລ້ວກະເກັບໃສ່ກະຕ່າຂຶ້ນທາງພຸ້ນແຫຼະ ໄປຊັ່ງນ້ຳໜັກເນາະ. ນີ້ ເອົາ ສຳລັບຄລິບນີ້ກະມີພຽງເທົ່ານີ້ເນາະໝູ່ຄູ່. ສຳລັບໃຜທີ່ເບິ່ງ ຫຼືວ່າມັກກະຢ່າລືມກົດໄລກົດແຊໃຫ້ຜູ້ຂ້າແດ່ເດີ. ຂໍຂອບອົກຂອບໃຈຫຼາຍໆ. See you again.